ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບເຂົ້າສູ່ຂ່າວເຊົ້າອັນລືມວັນໃໝ່. ມາພົບກັນໃນເຊົ້າມື້ນີ້ເປັນມື້ແຮມ 1 ຄ່ຳ ເດືອນ 10 ພ.ສ. 2561 ກົງກັບວັນອັງຄານວັນທີ 25 ກັນຍາ 2018. ໄປຕໍ່ກັນທີ່ຂ່າວຂອງການຈັດການແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 4 ປີນີ້ຈັດຂຶ້ນເປັນຄັ້ງທີ 4 ແລ້ວ. ໂດຍການແຂ່ງຂັນດັ່ງກ່າວນີ້ແມ່ນເພິ່ນຈັດຂຶ້ນຢູ່ທີ່ຫໍວັດທະນະທຳແຫ່ງຊາດ ໂດຍມີຜູ້ເຂົ້າຮ່ວມແຂ່ງຂັນທັງໝົດແມ່ນ 300 ກວ່າຄົນ ແລະ ຜູ້ທີ່ສາມາດຊະນະເລີດການແຂ່ງຂັນໃນເທື່ອນີ້ ຖ້າຜູ້ໃດທີ່ແຂ່ງຂັນໄດ້ປະເພດໜຶ່ງ ແມ່ນໄດ້ຮັບເງິນລາງວັນເຖິງ 3 ລ້ານກີບ. ສູນຄະນິດຄິດໄວສະມາດແມັດ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຈັດການແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 4 ໃນວັນທີ 23 ກັນຍາ 2018 ທີ່ຫໍວັດທະນະທຳແຫ່ງຊາດ, ເຊິ່ງມີບັນດາອົງການຈັດຕັ້ງທີ່ກ່ຽວຂ້ອງ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານ ສຸລະໄຊ ຈົງຈິດໄພສານ ຜູ້ອຳນວຍການສູນຄະນິດຄິດໄວສະມາດແມັດ ໄດ້ກ່າວວ່າ ການແຂ່ງຂັນໃນຄັ້ງນີ້ ເພື່ອໃຫ້ເຍົາວະຊົນລາວໄດ້ມີເວທີ ແລະ ໂອກາດໃນການສະແດງຄວາມສາມາດທາງຄະນິດສາດ ແລະ ທັກສະການຄິດຄຳນວນເລກ, ມີເວທີໃຫ້ເດັກໄດ້ຝຶກຝົນການສະແດງອອກພາຍໃຕ້ກະຕິກາຂອງການແຂ່ງຂັນ, ມີໂອກາດໃນການແຂ່ງຂັນແລກປ່ຽນປະສົບການ ເພື່ອພັດທະນາຄວາມຮູ້ທາງຄະນິດສາດໃຫ້ຫຼາຍຂຶ້ນ. ທັງເປັນການສົ່ງເສີມໃຫ້ເຍົາວະຊົນລາວມີຄວາມສົນໃຈ ແລະ ເຫັນເຖິງຄວາມສຳຄັນຂອງຄະນິດສາດ, ທັງເປັນການວັດໄອຄິວຂອງສະໝອງນ້ອງໆນັກຮຽນ ໃຫ້ມີການພັດທະນາທັກສະ, ຄວາມເອົາໃຈໃສ່, ຄວາມໃສ່ໃຈ ແລະ ຮັກໃນການຮຽນຄະນິດສາດຫຼາຍຂຶ້ນ, ພ້ອມທັງເປັນການຝຶກທັກສະຄວາມສາມາດ ແລະ ພັດທະນາຄວາມພ້ອມຂອງເຍົາວະຊົນລາວ ໃຫ້ມີສັກກະຍະພາບເທົ່າທຽມກັບພາກພື້ນສາກົນ ແລະ ໃຫ້ເຕີບໃຫຍ່ໄປເປັນກຳລັງແຮງອັນສຳຄັນໃນການພັດທະນາປະເທດຊາດໃນອະນາຄົດ. ສຳລັບການແຂ່ງຂັນໃນຄັ້ງນີ້ ມີນັກຮຽນເຂົ້າຮ່ວມແຂ່ງຂັນຈຳນວນ 367 ຄົນ, ໄດ້ແບ່ງເປັນສີ່ລະດັບຄື ລະດັບ A ມີນັກຮຽນອາຍຸ 5 ຫາ 7 ປີ 85 ຄົນ, ລະດັບ B ມີອາຍຸ 7 ຫາ 9 ປີ 122 ຄົນ, ລະດັບ C ມີອາຍຸ 9 ຫາ 11 ປີ 106 ຄົນ ແລະ ລະດັບ D ມີນັກຮຽນອາຍຸ 11 ຫາ 15 ປີ ເຂົ້າຮ່ວມແຂ່ງຂັນ 54 ຄົນ. ທຸກລະດັບການແຂ່ງຂັນຈະເຮັດຂໍ້ສອບທັງສອງປະເພດຄື ຂໍ້ສອບຕາມໂຈດບວກ ແລະ ລົບ ມີສີ່ຊັ້ນ ສອງຫຼັກ ຈຳນວນ 100 ຂໍ້, ໃຊ້ເວລາ 15 ນາທີ ສຳລັບລະດັບ A, ສ່ວນລະດັບ B, C ແລະ D ແມ່ນໃຊ້ເວລາ 10 ນາທີ ແລະ ທຸກລະດັບແມ່ນບອກຄຳປາກເປົ່າຕາມໂຈດບວກ ແລະ ລົບ ມີສີ່ຊັ້ນ ສອງຫຼັກ ຈຳນວນ 50 ຂໍ້ ແລ້ວຄັດເອົາຜູ້ທີ່ມີຄະແນນສູງສຸດທີ 1 ຫາທີ 3 ຄື ຜູ້ຊະນະເລີດທີ 1 ໄດ້ຮັບຂັນລາງວັນ ແລະ ທຶນຮຽນສະມາດແມັດ 6 ເດືອນ ເປັນມູນຄ່າ 3 ລ້ານກີບ, ຊະນະເລີດທີ 2 ໄດ້ຮັບຂັນລາງວັນ ແລະ ທຶນຮຽນສະມາດແມັດ 4 ເດືອນ ເປັນມູນຄ່າ 2 ລ້ານກີບ ແລະ ຊະນະເລີດທີ 3 ຮັບຂັນລາງວັນ ແລະ ທຶນຮຽນສະມາດແມັດ 2 ເດືອນ ເປັນມູນຄ່າ 1 ລ້ານກີບ, ລວມເປັນທຶນຮຽນສະມາດແມັດທັງໝົດ 24 ລ້ານກີບ ແລະ ຜູ້ເຂົ້າຮ່ວມແຂ່ງຂັນທຸກຄົນແມ່ນໄດ້ຮັບຫຼຽນລາງວັນຊົມເຊີຍ. ຜົນການແຂ່ງຂັນຂອງລະດັບ A ຊະນະເລີດທີ 1 ແມ່ນນາງ ພອນນະພາ ສີສົມບັດ ໄດ້ 149 ຄະແນນ ໃນຄະແນນທັງໝົດ 150 ຄະແນນ. ອັນດັບ 2 ແມ່ນທ້າວ ຄຳມຸງຄຸນ ລໍບຸນແອ່ງ ໄດ້ 148 ຄະແນນ ແລະ ອັນດັບທີ 3 ແມ່ນທ້າວ ທີລະເດດ ລັດຕະນະມົງຄຸນ ໄດ້ 147 ຄະແນນ. ລະດັບ B ຊະນະເລີດທີ 1 ແມ່ນທ້າວ ພຸດສະຫວັນ ມຸກສີດາ ໄດ້ 144 ຄະແນນ. ອັນດັບທີ 2 ແມ່ນທ້າວ ສິດທິເດດ ສີທອງເພັດ ໄດ້ 144 ຄະແນນ ແລະ ອັນດັບທີ 3 ແມ່ນນາງ ສຸດທິດາ ສີສົມບັດ ໄດ້ 142 ຄະແນນ. ສຳລັບລະດັບ C ຊະນະເລີດທີ 1 ແມ່ນນາງ ສໍມາລີ ຂັນຈະເລີນ ໄດ້ 150 ຄະແນນ. ອັນດັບທີ 2 ແມ່ນນາງ ທິບສະຫວັນ ເທວາ ໄດ້ 149 ຄະແນນ ແລະ ອັນດັບທີ 3 ແມ່ນນາງ ພອຍທັບທິມ ທອງປັ້ນ ໄດ້ 147 ຄະແນນ ແລະ ລະດັບ D ຊະນະເລີດທີ 1 ແມ່ນນາງ ອັກສອນສະຫວັນ ບຸນທະລັງສີ, ອັນດັບທີ 2 ແມ່ນນາງ ຟ້າໃສ ອະລຸນລັງສີ ແລະ ອັນດັບທີ 3 ແມ່ນນາງ ອະນຸສອນ ໄຊຍະເສນ. ທັງສາມຄົນໄດ້ 140 ຄະແນນ. ສຳລັບຫຼັກສູດຄະນິດຄິດໄວສະມາດແມັດ ເປັນຄະນິດສາດທາງເລືອກແນວໃໝ່ ຂະແໜງໜຶ່ງທີ່ຮຽນໂດຍການສ້າງພາບແຫ່ງຈິນຕະນາການ ໂດຍໃຊ້ລູກຄິດໃນສະໝອງໃນການຄິດໄລ່ ເພື່ອພັດທະນາສັກກະຍະພາບທາງສະໝອງ, ເປັນການປັບຄວາມສົມດຸນຂອງສະໝອງເບື້ອງຊ້າຍ ແລະ ເບື້ອງຂວາ, ເຊິ່ງຈະຊ່ວຍສົ່ງເສີມໃຫ້ຜູ້ຮຽນມີສະມາທິຕໍ່ເນື່ອງ, ມີຄວາມເຊື່ອໝັ້ນໃນຕົນເອງ, ທັງມີລະບົບການຄິດທີ່ມີເຫດ ແລະ ຜົນ, ລວມໄປເຖິງການຝຶກປະສາດສຳຜັດດ້ານການຄິດ, ດ້ານການເຄື່ອນໄຫວ ແລະ ການຟັງ, ພ້ອມທັງສົ່ງຜົນໃຫ້ການຮຽນດີຂຶ້ນ ເຊັ່ນ ວິຊາຄະນິດສາດ ແລະ ວິທະຍາສາດ ເປັນຕົ້ນ. ເຊິ່ງຫຼັກສູດການຮຽນປະກອບມີ 11 ລະດັບ, ມີຫ້າຊຸດຮຽນຄື ການນັບດ້ວຍນິ້ວມື, ການນັບດ້ວຍລູກຄິດ, ການສ້າງຈິນຕະນາການ, ການຄູນ ແລະ ການຫານ. 1 ເພີ່ມ 8 ລົບ 6 ເພີ່ມ 5 ຕອບ. ຂໍ້ 2 22 ລົບ 10 ເພີ່ມ 31 ລົບ 12 ຕອບ. ຂໍ້ 3 42 ລົບ 22 ເພີ່ມ 13 ລົບ 21 ຕອບ. ສຳລັບການແຂ່ງຂັນຄະນິດຄິດໄວນີ້ແມ່ນເພິ່ນຈັດຂຶ້ນທຸກໆປີ ເຈົ້າ ແລະ ປີນີ້ກໍຈັດຂຶ້ນເປັນປີທີ 4 ແລ້ວ. ຖືວ່າຊ້ອນກັນ 4 ປີ. ແມ່ນລະ ເພື່ອທົດສອບຄວາມສາມາດຂອງນ້ອງໆ ໃນການທີ່ຄິດໄລ່ເນາະ ຖືວ່າເປັນກິດຈະກຳດີໆເນາະ ເຮັດໃຫ້ນ້ອງໆນັ້ນໄດ້ມີການເພີ່ມທັກສະຂອງຕົນເອງ ແລະກະທີ່ສຳຄັນກໍຄືສະແດງຄວາມຍິນດີກັບຜູ້ທີ່ໄດ້ຮັບລາງວັນພ້ອມ. ຄົນເກັ່ງ ຄົນເກັ່ງທີ່ໄດ້ຮັບລາງວັນໃນເທື່ອນີ້. ສຳລັບໝາກຫົວໃຈຂອງການແຂ່ງຂັນຄະນິດຄິດໄວນີ້ ນັ້ນກໍຄືຄວາມໄວ ເຈົ້າ ຄວາມຖືກຕ້ອງ ຊັດເຈນ. ແມ່ນລະ ອ້າວ ແຕ່ວ່າຜູ້ໃດທີ່ວ່າປີນີ້ຍັງບໍ່ທັນເກັ່ງ ບໍ່ເປັນຫຍັງ ຝຶກໄວ້ກ່ອນ ປີໜ້າຍັງມີອີກ. ແມ່ນລະນະ ຈັດກິດຈະກຳຕື່ມອີກ. ທ່ານຜູ້ຊົມທີ່ເຄົາລົບ ຍັງມີຂ່າວຕ່າງແຂວງອີກຈຳນວນໜຶ່ງທີ່ຈະນຳສະເໜີໃຫ້ກັບທຸກທ່ານໄດ້ຕິດຕາມ, ແຕ່ວ່າຕອນນີ້ພັກກ່ອນ.